ນ້ອງໂນະເນາະ ນ້ອງໂນະ. ນີ້ເຮືອນເພິ່ນເດ້ພີ່ນ້ອງ ດ້ານຫຼັງ ເຮືອນນ້ອງເພິ່ນກະ ແບບພື້ນເມືອງໄດ໋ເພິ່ນວ່າ. ເຄີຍຖ່າຍນຳກັນຢູ່. ນ້ອງເບພີ່ນ້ອງ ນ້ອງເບສາວ ທາງຊົນນະບົດ. ເອົາ ເອົາ ເກີບ ເຈົ້າຄືໄປຢຽບມັນນະ ຜະລິກເດີຊິນີ້ນະ. ຕາຢ້ານນີ້ເນາະ ແມ່ນຢູ່ບໍ່ທາງນີ້ນະ? ໂອ້ໂຫ ຄືມີແຕ່ປ່າໄມ້ຫຍ້າຂິວດິ. ຄືບໍ່ແມ່ນທາງຄົນນະ. ໄປລອງເບິ່ງກັນ ໄປລອງໄມ່ຮູ້. ຕາເອເນາະ. ໂອ້ ມັນບໍ່ໄດ້ເຫັນເດ້ ເຫັນມີແຕ່ປ່າຫຍ້າຂິວຊ້ຳ. ຫາເບິ່ງທາງໄດ້ນີ້ ແລ້ວຢ່າອອກຄຳໄດ້ນີ້ ພາກັນເວົ້າວ່າຢ່າອອກຄຳໄດ້ນີ້. ແມ່ນ ຢ່າອອກຄຳ ເພາະວ່າມັນມີຍັງອີກສອງບ້ານ ສອງບ້ານເນາະ. ພໍແລ້ວບໍ່ນີ້? ເປັນປ່າເລີຍ. ໂອ້ຍ ເສັ້ນທາງອະໄລ? ເສັ້ນທາງໄປບ້ານເກີດເລີຍ. ໂອ້ ຊິມີຫ້ວຍໜຶ່ງບໍ່ຈັກ. ມີຫ້ວຍໜຶ່ງ ຕົກ ຕົກບາດນີ້ ລົງມາແທນຮອດ. ໂອ້ຍ ຢ່າໃຫ້ປິ່ນກ້ອງໄມ່ໄດ້. ເອີຍ ເນາະ ແອັດກະເນາະ ບໍ່ໄດ້ຄຶ່ງເລີຍແຫຼະ. ມັນມີແຍກນີ້ຫວາ? ຮະ? ຈັກແລ້ວ ຄືໄປເລີະໄປຊິດນີ້. ໄປບັດນີ້ ໜ້າຈະມີຫ້ວຍ. ແມ່ນ ຮອດແລ້ວບໍ່ນີ້? ໂອ້ ເພິ່ນເຮັດລິໂຮຍຕິ. ໄປທາງທີ່ບໍ່ເຄີຍທ່ຽວ. ໂອ້ຍ ໄປລົງບໍ່ໄດ້ແລ້ວ ໄປສອງນີ້ນະ. ຄັ້ງແລກເລີຍເດ້ທີ່ມາເສັ້ນທາງນີ້. ໄດ້ບໍ່? ບໍ່ ຄ່ອຍໆຂີ່ນຳກັນໄປ. ບໍ່ມັກອັນນີ້ ບໍ່ຄ່ອຍໆ ຍັງ ໂອ້ ເພິ່ນປູກໝາກຫີນຄັກອັນນີ້. ຊາວບ້ານເພິ່ນອອກມາລະ. ມີເຄີຍມາເນາະ ທາງເສັ້ນນີ້ເນາະ ຢ່າໄປເຮັດໃໝ່ບໍ່ເນາະ. ຄັ້ງແລກເລີຍແຫຼະ. ຖ້າປົກກະຕິນະ ລົງນຳຫ້ວຍອີກເນາະ ຫ້ວຍຕົວນີ້ ຫ້ວຍມາແຕ່ພີ້. ອັນນີ້ເສັ້ນທາງໃໝ່ເລີຍລະ ເຮົາລອງໄປເບິ່ງ ເຫັນມັນອັນ ເຫັນຮອຍລົດທ່ຽວຫຼາຍ ວັດໃຈໄປເລີຍ. ຄັນບໍ່ຖືກແມ່ນໄດ້ກັບຄືນນະ ເຮັດໃດກໍຫາທາງອອກໃຫ້ພໍ້. ໃສລະທາງອອກບ້ານ? ຂ້ອຍເຫັນໄດ໋. ຮະ? ຂ້ອຍເຫັນແລ້ວມັນຄືເຫັນ ຂ້ອຍເຫັນຢູ່ໝູ່ບ້ານ ຈັກອອກໝ່ອງໃດ ມັນ 10 ກິໂລໝ່ອງໃດ. ໃສ່ນີ້ ໃສ່ນີ້ ໄປນີ້ ໄປເລີຍບໍ່? ໄປເລີຍ ໄປເລີຍ. ໂອ້ ເປັນລູກນາເນາະ. ເຂົາເຮັດ ເຂົາເຈົ້າພາກັນເຮັດໄຮ່ເຮັດນາແລ້ວກັນ. ເອົາ ໄປໄດ້ແລ້ວ ໄປ ລົງກ່ອນ ລົງກ່ອນ ສະລາມ ສະລາມ. ຕອນນີ້ບ່າວຈ່ອຍມາຮອດບ້ານນີ້ແຫຼະພີ່ນ້ອງ, ບ້ານທີ່ເຮົາເວົ້າກັນນີ້ຄືບ້ານປືນເນາະ, ໝູ່ບ້ານກາງປ່າ. ໂອ້ ນ້ຳລິນກາງບ້ານເລີຍ. ໂອ້ ມີຮ້ານຄ້າອີກເນາະ ຊຸບເປີມາເກັດ. ສາວນ້ອຍເພິ່ນມາຕັກນ້ຳ. ອ້າວ ເມືອແລ້ວບໍ່? ຮ້ານຄ້າ ດຽວຄ່ອຍເຂົ້ານຳກັນ. ຊຸບເປີມາເກັດກາງບ້ານ ມີຂາຍຫຍັງແດ່ນີ້? ມາຊື້ເຄື່ອງ ມາຊື້ ເຈະ ເຈະ ເຈະ. ໂອ້ ກຳລັງຫິວເຂົ້າ ຫາແນວກິນກ່ອນ ຂະໜົມຂະແໜມ ຂອງປ່າບໍ່? ນ້ຳສະຕິງ ມາ ມາ ມາຂາຍໃຫ້ແດ່ ມາ ມາຂາຍໃຫ້ແດ່ ເຈະ ເຈະ. ເອົາ ມາຂາຍໃຫ້ແມ່ກິນ. ກະມູນ ກະມູນບໍ່ມາຂາຍເນາະ ກະມູນເນາະ ຜູ້ສາວບໍ່ມາຂາຍ. ເອົາແມ່ລາວ ເອົາ ເພາະ ຈອນ ເຈະ. ເອົາຊູໂມ່ບໍ່? ສະຕິງຫຼືຊູໂມ່? ໄກເລີຍ. ແລະແກ້ວ ມີແກ້ວຫຍັງແດ່ ຂະໜົມ? ເອີ ເອົານົມເດີ ຈັກຖົງ ເອົານົມຫັ້ນ ນົມບໍ່ໂຕນະ ວິຕາມິນ ບໍ່ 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 ໂຕເປັນແກ້ວຫັ້ນ. ເອີ ເອົາມາ ແກ້ວເທົ່າໃດນະ? 15 15 ນົມໄວຕາມິນ 15 ບໍ່ໄດ້ອັນນັ້ນເດ້ ແກ້ວຊິບໍ່ເອົາກໍຢ່າ. ເອົາສອງບໍ່? ໜຶ່ງກໍພໍ. ໜຶ່ງພໍບໍ່? ບໍ່ກິນບໍ່ໝົດ. ອໍ ບໍ່ໝົດບໍ່? ຂາຍດີຢູ່ບໍ່? ຂາຍເຄື່ອງຢູ່ໃນນີ້ ຂາຍດີຢູ່ບໍ່? ບໍ່ຮູ້ວ່າ ໝາຍເຖິງວ່າເຈະ ບືນເຈະເດ້ບໍ່? ເຈະແກ້ວນີ້ ບືນຈອງ ຍະຈ້າ ຍະຈ້າ. ໄປຊື້ເຄື່ອງ ໄປຊື້ເຄື່ອງຢູ່ເມືອງບໍ່? ເອີ ບ້ານດົງ. ໂອ້ ຊື້ຢູ່ບ້ານດົງມາຂາຍ. ລາວກິນໝົດລາວ. ເອີ ໄປຊື້ເຄື່ອງລູກກິນ. 15,000 ກີບກໍພໍຊື້ແຫຼະພີ່ນ້ອງ ສ່ຳໆ ຢາກເກືອບສ່ຳກັນແຫຼະ. ສ່ຳກັນຢູ່. ສ່ຳກັນບໍ່? ສ່ຳກັນ. ເພິ່ນອາໄສຊື້ຫຼາຍໆມາເນາະ ຊຸບເປີມາເກັດ. ໃຜຂາຍຢູ່ນີ້ ຜູ້ສາວບໍ່? ລູກເຈົ້າບໍ່ ນັ່ງນອນຂາຍຢູ່ນີ້? ຂາຍ ນີ້ແຫຼະ ຊຸບເປີມາເກັດ ມີຫຍັງພີ່ນ້ອງ? ມີຫຍັງອັນນີ້ ລູກປືນບໍ່? ແມ່ນໃຊ່ບໍ່? ບີລົດຫັ້ນນະ ບ້ານ ບີລົດ. ເອີ ນັ້ນແຫຼະວ່າລູກປືນນັ້ນນະ. ອຸດຍຸງ ສະເຕີ ສະເຕີ ອຸດຍຸງ. ນ້ຳຕານ ຜ້າປິດປາກ ຜ້າປິດປາກ. ມີນ້ຳຫວານ ມີນ້ຳ ໂອ້ ນ້ຳມັນບໍ່ນີ້? ເທົ່າໃດນີ້? 20,000 ກີບ ນ້ຳມັນພີ່ນ້ອງ ປະມານ 600 ມິນລິລິດ. ນ້ຳວົງນ້ຳຫວານ ປາກະປ໋ອງ ຂະໜົມເນາະ. ພໍໄດ້ໃຫ້ລູກສາວນອນຂາຍຢູ່ນີ້ເນາະ. ໄດ້ບໍ່ກຳໄລກະ? ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້ ລູກກິນ ລູກກິນໝົດ. ເຂົາຊື້ລູກກິນ ເຂົາຊື້ ໂດຍ ໂດຍ ລູກກິນ. ປາກະບົກກໍຂາຍໄດ້ພີ່ນ້ອງນະ. ນ້ອງເພິ່ນມາແຕ່ແບກຟືນແຫຼະ. ກິນເຂົ້າ. ເຊີນ ເຊີນແຊບ ເຊີນແຊບ. ເກັບຜັກ. ໂອ້ ບັນຊວນເມາະ. ຄຸ້ນໆໜ້າເນາະ. ໃຫຍ່ກວ່າຜູ້ສາວເດ້ ມາແຕ່ກ່ອນ. ແມ່ນບໍ່? ໂອ້ ເດີນທາງມາກໍພົບສາວງາມບ້ານປ່າອີກແລ້ວພີ່ນ້ອງ. ສາວນ້ອງນ້ອຍໃນຊົນນະບົດ ສາວລາວໃນຊົນນະບົດ. ອັນນີ້ເຮືອນເຈົ້າບໍ່? ດົງໄມ້ບໍ່? ເຈົ້າຊື່ໃດກໍລະ? ຮະ? ໂນ ໂນ ນ້ອງໂນ. ເພິ່ນຫາກໍມາແຕ່ແບກຟືນພີ່ນ້ອງເອີຍ. ນ້ອງໂນ ໃສໝູ່ເຈົ້າໄປໃສໝົດລະ? ເຍົາມາ ຕັງດົງນະ. ໜຶ້ງເຂົ້າແລ້ວບໍ່? ຂໍດອຍໜຶ່ງບໍ່? ຂໍໜຶ່ງ. ເຮັດຫຍັງແດ່ ຕາຈ້າ? ເອີ. ເຈົ້າມາແຕ່ໃສເຈົ້ານະ? ຈູແຕ່ແລກມາ ຈູແຕ່ອຸຍ. ແຍະໜຶ່ງອຸຍ. ໄປເອົາມາເຢິງບໍ່? ກາງໃນແບບ ໂອ້ຍ. ອໍ ຢູ່ນີ້ບໍ່? ອໍ ເພິ່ນຊິໄປເອົາແບກຟືນພີ່ນ້ອງ. ດຽວເຮົາພາ ພີ່ນ້ອງໄປເບິ່ງເພິ່ນແບກຟືນເລີຍ. ໄປ ໄປ ນຳນ້ອງສາວລາວໄປເອົາຟືນພີ່ນ້ອງເອີຍ. ນີ້ຟືນເທົ່ານີ້. ເຂົ້າມາແລ້ວກະພໍໄດ້ພົບປະນ້ອງໜຸ່ມໃນຊົນນະບົດເພິ່ນນີ້ ແລ້ວກະເຮົາກະໄດ້ພາພີ່ນ້ອງໄປເບິ່ງວິຖີຊີວິດຄວາມເປັນຢູ່ຂອງເພິ່ນເລີຍເນາະພີ່ນ້ອງເນາະ. ແຖວນີ້ຊົນນະບົດແບບນີ້ມີເງິນຈ້າງຄົນເຮັດນາ ດຸດນາເດ້ພີ່ນ້ອງ ຟອດນາ. ເອົາແລ້ວ ຊິຮອດແລ້ວບໍ່ນີ້? ຍັງ ເຢິງບໍ່? ໂອ້ ເວັດເດີນະ ວ່າກາຍນ້ຳຫ້ວຍເຮົາມາມື້ກີ້ນີ້ ກະທາງເຮົາມາມື້ກີ້ນີ້ແຫຼະພີ່ນ້ອງເອີຍ. ເວົ້າໃກ້ໆນີ້ ເພິ່ນວ່າໃກ້ໆນີ້ລະ ໂອ້ຍ ເປັນທຳມະດາແຫຼະພີ່ນ້ອງ. ນ້ຳຫ້ວຍງາມເນາະ. ໂອ້ ຢູ່ນີ້ເນາະ ຟືນເນາະ. ນຳນ້ອງໂນ ນ້ອງໂນມາແບກຟືນ. ເອົາຈັກອັນ? ເອົາໜຶ່ງ. ອັນໜຶ່ງນີ້ບໍ່? ເອີ. ໄປ ແບກຫຼາຍມັນໜັກເນາະ. ໂອ້ ຍ່າງມາບັກໄກໆ ແບກເມືອດົນໜຶ່ງເພິ່ນວ່າ. ແບກຟືນເມືອໄດ໋ເພິ່ນວ່າ. ໂອ້ ບັນຍາກາດດີເນາະພີ່ນ້ອງ ວິວສວຍ ສາວງາມ. ແບກຮອດເຮືອນທັບ. ຖືວ່າໄກເຕີບເລີຍ ນ້ອງລາວຍ່າງມານີ້ກະ. ຮອດເຮືອນຄັບ. ນີ້ ຮອດເຮືອນແລ້ວ. ເມື່ອຍບໍ່? ເມື່ອຍ. ນ້ອງໂນະເນາະ ນ້ອງໂນະ. ນີ້ເຮືອນເພິ່ນເດ້ພີ່ນ້ອງ ເຮືອນດ້ານຫຼັງ. ເຮືອນນ້ອງເພິ່ນກະຈັດຢູ່ໃນວ່າຄອບຄົວລຳບາກອີກຄອບຄົວໜຶ່ງເນາະ. ຈັກປີແລ້ວ ຮູ້ຈັກບໍ່? ບໍ່ຮູ້ເນາະ. ເຈົ້າໄດ້ຮຽນໜັງສືຢູ່ບໍ່? ບໍ່ໄດ້ຮຽນເລີຍນ້ອງໂນະ. ແຕ່ລະມື້ລະໄປໃສແຕ່ລະມື້? ຂຶ້ນພູ. ຂຶ້ນພູ. ເຮັດຫຍັງຂຶ້ນພູນັ້ນ? ໄປເອົາຫຍັງ? ໄປເອົາຫຍັງລະ? ໄປເບິ່ງໂທລະສັບ. ໂອ້ ມີບໍ່ສັນຍານໂທລະສັບຢູ່ພູພຸ້ນ? ມີ. ຢ້ານວ່າໄປຫາກິນຂຶ້ນພູໄປຫຼິ້ນໂທລະສັບ. ໄປຫາກິນໄດ້ ຫາກິນແນວໃດຢູ່ນີ້? ຫາກິນຫຍັງ? ໄປຊ່ອນບໍ່? ໄປຊ່ອນໄດ້ບໍ່ ປາແຖວນີ້ມີບໍ່? ບໍ່ມີບໍ່? ພີ້ເດີ ປິ່ນມາແຕ່ພີ້ລະ ປິ່ນມາພີ້. ເອີ ເພິ່ນອາຍກ້ອງເດ້ພີ່ນ້ອງເອີຍ. ຍັງຊິໄປແບກຟືນອີກບໍ່? ຍັງຊິໄປອີກບໍ່ຈັກໜ້ອຍນີ້? ໄປ. ໄປເນາະ. ໂອ້ ຈັກໜ້ອຍ. ໂອ້ ເພິ່ນແບກມາເທື່ອລະໜ້ອຍ ເທື່ອລະໜ້ອຍ. ມື້ແລງກິນຫຍັງ? ມື້ແລງໄດ້ຫຍັງກິນ? ກິນຜັກ ກິນຜັກ. ໂອ້ ນ້ອງລາວເວົ້າລາວໄດ້ຢູ່ ໄດ້ຢູ່ເນາະ ເວົ້າລາວເນາະ ແຕ່ເວົ້າບໍ່ເກັ່ງເຫັນ ບໍ່ໄດ້ ໄດ້ໜ້ອຍໜຶ່ງ. ນີ້ຢູ່ໃນຊົນນະບົດ ແຕ່ວ່າງາມເນາະ. ນ້ອງລາວຢູ່ໃນຊົນນະບົດ ແຕ່ວ່າຜິວພັນງາມເດ້ພີ່ນ້ອງເອີຍ ສ່ຳຄົນໃນເມືອງ. ນີ້ເພິ່ນ ພີ່ນ້ອງ ມີໂອກາດໄດ້ມາພໍ້ເພິ່ນ ມື້ໜ້າຈັ່ງມາຢ້ຽມມາຢາມນ້ອງລາວໃໝ່ອີກ. ນ້ອງເນາະ ອ້າຍຊິເມືອກ່ອນເນາະ. ບາຍບາຍ ບາຍບາຍ FC. ດຽວເພິ່ນໄປແບກຟືນຕໍ່ເດ້ພີ່ນ້ອງເອີຍ. ໄປແບກຟືນຕໍ່ອີກບໍ່? ສາວງາມບ້ານປ່າ ເພິ່ນໜຶ້ງເຂົ້າຢູ່. ຊື່ໃດກໍເບ້ເນາະ. ໂອ້ ແຮງງາມຂຶ້ນເນາະ ດຽວນີ້ເນາະ. ອໍເດ້ ງາມຂຶ້ນ ເຊົາແລ້ວ ງາມຂຶ້ນ ເຊົາແລ້ວ. ເຊົາແລ້ວ ດົນແລ້ວບໍ່ໄດ້ເຫັນເນາະ. ບ້ານສວນບໍ່? ເອີ ບ້ານສວນ. ເອີ ຍັງບໍ່ໄດ້ຢູ່ອີກກໍຢາກເນາະ. ມີຜູ້ບ່າວແລ້ວບໍ່ຊະ? ເອີ ເອີ ງາມຂຶ້ນເດ້ ດົນແລ້ວບໍ່ໄດ້ເຫັນ. ເຮັດຫຍັງນີ້ນະ? ຂໍໂດຍ ຂໍໂດຍ. ນ້ອງຫຍັງກ່ອນ ເບ້ເນາະ. ຊາຍເດ້? ເອີ ເອົາ ນ້ອງສາວເພິ່ນສ້າງຄອບຄົວແລ້ວ. ຜູ້ນີ້ມັນລັກລີ້ຢູ່ນີ້ແຫຼະ ຜູ້ນີ້ເນາະ. ຜູ້ນີ້ຊື່ໃດຊະ ຜູ້ນີ້ນະ? ເທືອງ ເທືອງ. ອ້າຍເຄີຍຖ່າຍບໍ່? ເອີ ລືມແລ້ວເນາະ. ເຄີຍຖ່າຍບໍ່? ດົນແລ້ວບໍ່ຈື່ກັນ. ເພິ່ນໜຶ້ງເຂົ້າພີ່ນ້ອງ ດັງໄຟໜຶ້ງເຂົ້າ. ອັນນີ້ເຮືອນໃໝ່ເຈົ້າບໍ່? ໂອ້ ເຮືອນໃໝ່ ໄປບ້ານ. ເອີ ໄປບັດກໍຄອຍບືນໜອງປູດນຳເດ້. ເຄີຍຖ່າຍນຳກັນຢູ່. ນ້ອງເບພີ່ນ້ອງ ນ້ອງເບສາວເຜົ່າບລູ ໜຶ້ງເຂົ້າຢູ່ເນາະ. ແນມກ້ອງໃຫ້ເດີ. ເອີ ສວຍ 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 ສວຍໃນຊົນນະບົດ. ສວຍ ບໍ່ໄດ້ໄປຫາກິນບໍ່? ເຊື່ອຈ້າບໍ່ໄດ້ໄປບໍ່? ເອີ ອາດົງຢູ່ໃນ ວັນອາທິດແຮ່ງຢູ່ເຮືອນແລ້ວ ວັນອາທິດເນາະ. ເອີ ວັນອາທິດເດີ ຊິມາຫຼິ້ນນຳອີກເດີ. ໄປເລີຍຕາເງຍເດີ ວັນອາທິດ. ອາດົງບໍ່? ວັນອາທິດຕະຫຼອດອາດົງ. ຄັນບໍ່ມີວຽກລະອ້າຍຊິມານຳອີກເດີ. ສາວເຜົ່າບລູພີ່ນ້ອງ ນ້ອງເບ. ແຕ່ກ່ອນກໍເຄີຍຖ່າຍເພິ່ນແຕ່ດົນແລ້ວພີ່ນ້ອງ ຫຼາຍປີ ຕັ້ງແຕ່ປີ 2001 2002 ພຸ້ນລະ. ເຮົາບໍ່ຄິດວ່າເພິ່ນຍັງໂສດຢູ່ເນາະ ຍັງໂສດແລ້ວກໍແຖມຍັງງາມຄືເກົ່າຢູ່ເນາະ ແມ່ນບໍ່ນ້ອງເບ? ແຕ່ວ່າ ເອີ ເຮົາເຊົາແລ້ວ. ຂອບໃຈ ຂອບໃຈ. ຄ່ຳແລ້ວ ຄ່ອຍຄ່ຳຍາມແລງແລ້ວພີ່ນ້ອງ. ຕອນນີ້ເວລາບ່າຍ 3 ກວ່າໆ ເຂົ້າ 4 ໂມງແລ້ວ. ເຮົາຈະຕ້ອງເດີນທາງອອກຈາກໝູ່ບ້ານກາງປ່ານີ້ແຫຼະບາດນີ້. ເສັ້ນທາງການເດີນທາງເຮົາຈະຍັງຍາວໄກອີກປະມານ 2 ຊົ່ວໂມງ ຈະອອກຈາກໝູ່ບ້ານລຶກລັບແບບນີ້ເນາະ ໝູ່ບ້ານກາງປ່າແບບນີ້. ເຊິ່ງຈະໃຊ້ເວລາຢູ່ 2 ຊົ່ວໂມງເນາະ ທາງຍາກ ແລະ ເສັ້ນທາງນີ້ເຮົາບໍ່ເຄີຍເມືອຈັກເທື່ອ ບໍ່ເຄີຍເດີນທາງຈັກເທື່ອພີ່ນ້ອງເນາະ. ຈັ່ງໃດກໍຝາກພີ່ຝາກນ້ອງ ຝາກປ້າລຸງອາ ໃຫ້ກຳລັງໃຈຄລິບຂອງບ່າວຈອຍພາທ່ຽວນີ້ເດີພີ່ນ້ອງເດີ. ເຮົາຊິໄດ້ຈົບ EP ນີ້ໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ. ໄປເດີນທາງ. ອ້າວ ທີມງານ ສະບາຍດີ FC ເພິ່ນ. ສະບາຍດີເດີ. ໄປ ບາດນີ້ກັບເດີບາດນີ້. ເພາະວ່າ 3 ໂມງເຄິ່ງນະ ມືດແລ້ວເນາະ ພີ່ນ້ອງ. ຢູ່ໃນປ່າເດ້ ມັນຈະມີ ຢູ່ໃນປ່າ ເຮົາກໍຟ້າວ ມັນຈະມີຕົ້ນໄມ້ຕົ້ນຫຍັງບັງແສງຕາເວັນນີ້ ແສງຕາເວັນນີ້. ຜາປ່າໄມ້ເນາະ. ໄປ ໂອເຄ ໄປ. ເຮົາກໍຍັງບໍ່ຮູ້.